ຕອນນີ້ກະເບິດຄອບຄົວໜຶ່ງ ກຳລັງສັນປະທານເພນເນາະ ມາຈາກບ້ານພຸ້ນແຫຼະ ຕອນນີ້ກຳລັງຮັບປະທານອາຫານ ຫຼັງຈາກຄູບາອາຈານເພິ່ນສັນເຂົ້າແລ້ວເນາະ ທາງອອກຕົນຍາດໂຍມເພິ່ນກະມາມາກໜ້າຫຼາຍຕາເນາະ ເພິ່ນເອີ້ນວ່າກິນເຂົ້າສາມັກຄີ ເຂົ້າປ່າສາມັກຄີ ບໍ່ແມ່ນເຂົ້າບ້ານສາມັກຄີ ເບິດ ເນີ້ຍ ທາງຄູບາອາຈານເພິ່ນກະສັນແລ້ວແລ້ວ ມີຈົວມີເນນລົງໄປນຳ ນີ້ແຫຼະອາໄສຊີວິດຂອງບ້ານນອກບ້ານນາເຮົາ ອາໄສກິນແບບນີ້ ຫຼືວ່າຮັບປະທານແບບນີ້ເນາະ ກິນເຂົ້າປ່າ ເພິ່ນວ່າກິນໄປປຶ້ນ ກິນປາມາພີ້ ຈ້ຳແຈ່ວເນາະ ກັບດອກກະຈຽວ ຫາມາດ້ວຍຕົນເອງ ບໍ່ໄດ້ໄປເອົາຢູ່ທີ່ໃສເນາະ ໄປເອົາຢູ່ທາງພູ ອັນນີ້ກະເຮັດເປັນກິດຈະກຳອັນໜຶ່ງທີ່ເຮົາໄດ້ຮ່ວມກັນ.